ບາດປະຈຳ. ເປັນຈັ່ງໃດ ເຮົາຮູ້ສຶກຈັ່ງໃດ? ມາແລ້ວ ເມື່ອຍເນາະ ຮູ້ສຶກເມື່ອຍ ຫາແຕ່ລອຍນ້ຳມາ ເມື່ອຍແຂ້ງເມື່ອຍຂາ ມາປີນພູອີກ ກໍເມື່ອຍຢູ່. ກ້ອງກໍຖືວ່າແຈ້ງຢູ່ບໍ່ ກ້ອງເຮົາ ແຈ້ງຢູ່. ອັນນີ້ເຮົາມາ ອັນນີ້ແມ່ນຫຍັງນີ້? ອ່ານໃຫ້ເພິ່ນຟັງແດ່. ຮອບບາດປະຈຳວັນເກີດແຕ່ລະບາດ ຈົນຮອດ 7 ວັນ. ຜູ້ໃດທີ່ເກີດວັນໃດກະປ່ອນເງິນ ຫຼືວ່າປັດໄຈ ຫຼືວ່າຫຼຽນໃສ່ແຕ່ລະບາດ ຕາມປະຈຳວັນເກີດເລີຍ. ແມ່ນ ຢ່າງເຊັ່ນເພິ່ນກະປ່ອນ 500 ກີບເນາະ. ທີ່ຫັນໃຈແຮງບໍ່ແມ່ນຫຍັງໃດ ເມື່ອຍ ເມື່ອຍ. ວິວທາງພຸ້ນກະຄັກໄດ໋ ໂຍມພໍ່ໂຍມແມ່ ຖືວ່າ ໂອ້ໂຫ ບັນຍາກາດເນາະ ເສຍດາຍແສງກະທົບກັບກ້ອງ ມັນກະເລີຍເຮັດໃຫ້ເຫັນບໍ່ຊັດເນາະ. ໄປ ເຮົາກະຊິຂຶ້ນມາເບິ່ງທາງເທິງເລີຍ. ໄປ. ອັນນີ້ກະຊິເປັນຫຍັງເນາະ ອັນນີ້ເນາະ ຮູບປັ້ນເນາະ ມີພະສີວະລີບໍ? ຫອຍສັງ ສັງສິນໄຊ. ໂອ້ ມີຂອງອີກ ໂຍມພໍ່ໂຍມແມ່. ຕາກ້ອງເຮົາກະຖືວ່າເພິ່ນກະມືນິ່ງສົມຄວນເນາະ. ໂອ້ ສຸນັກກະຂຶ້ນມາອີກ. ໂອ້ ຄືເວົ້າເປັນຕາຢ້ານແທ້. ງູປອມ. ອັນນີ້ແມ່ນນາງທໍລະນີ. ເພິ່ນຊິຂຶ້ນນີ້. ອັນນີ້ລະແມ່ນພະລືສີ. ໂອ້ຍ ງູກໍມີ. ໂອ້ຍ ຕື່ນເດ້ ມີງູນຳເນາະ. ນີ້ ພະລືສີເພິ່ນບອກຊີ້ຂຶ້ນໄປນີ້ ກໍຄືເພິ່ນບອກມາເອົາບຸນຫັ້ນເດ້. ພະອາຈານສົມລັກເພິ່ນກໍໄຫວ້ພະ. ເອົາ ໄຫວ້ພະກ່ອນ ເອົາບຸນເອົາກຸສົນເດີ. ເອົາ ນິມົນ ຂະໜ້ອຍ ນິມົນ. ຂຶ້ນມາເດີ. ເອົາ ໃສ່ໄມ້ເດີ ຂະໜ້ອຍເດີ. ຂໍອະນຸຍາດໃສ່ໄມ້ເດີ. ເອົາ ໂອ້ຍ ໂອ້ຍ ໄປ ໄປ ຂຶ້ນມາໄດ້. ໂອ້ ໄດ້ບຸນໄດ້ກຸສົນ ໄດ້ທັງມ່ວນທັງບຸນມື້ນີ້ເນາະ. ເບິດແລ້ວບໍ່? ເອົາຕິ. ໂອ້ ເຂົ້າມາ ເຂົ້າມາ. ສາທຸ ສາທຸ ສັກເກ ກາເມ ກະໂລເກ ຕິລິກາ ລັດຕະເຕ ຈັນດາເລເກ ເມມັນຕິເປ ລະເຕ ຈັກກະເມ ຕະໂລ ວະນະກະຫາເນ ເກຫັງ ວັດຖຸເມ ເຂເຕ ພູມາ ຈັນຍັນຕຸ ເທວະ ສະລະຕະລະ ວິສາເມ ຍະກະ ກະຕະມະນະກະ ຕິຕັນຕາ ຕັນຕິເກ ຍັງມະນີ ລະວະ ສະນັນ ສາທະໂວ ເມ ສຸນັນຕຸ. ທຳມະສະວະນະກາໂລ ອະຍັງ ພະທັນຕາ ທຳມະສະວະນະກາໂລ ອະຍັງ ພະທັນຕາ ທຳມະສະວະນະກາໂລ ອະຍັງ ພະທັນຕາ ເທວະຕາ ລັດຕະນັງ ກະໂລມາ. ອິມິນາ ສັກກາເລນະ ຕັງ ພຸດທັງ ອະພິປູຊະຍາມະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ. ສະວາກຂາ ໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ. ສຸປະຕິ ປັນໂນ ພະຄະວະໂຕ ສາວະກະສັງໂຄ. ถ้าข้าพเจ้าไม่ได้เคยทำคุณงามความดีอะไรมา ความดีไม่พร้อม ก็ขอให้มันตายไปซะ ถ้าหากข้าพเจ้า คุณงามความดีที่ทำมาพร้อมแล้ว ເງິນໃນຖົງ ຂອໃຫ້ຜົນແຫ່ງความดีนั้นจงมาช่วย ປ່ອນບາດເນາະ. ໂອເຄ ທຳບຸນເຖິງແມ້ຊິນ້ອຍ ແຕ່ກໍທຳດ້ວຍໃຈ. ສາມາດເອົາກ້ອງຂຶ້ນໄປຖ່າຍຮູບໄດ້ບໍ່? ໄປ ໂຍມພໍ່ໂຍມແມ່ ເຮົາຂຶ້ນໄປເບິ່ງເລີຍວ່າມັນເປັນຈັ່ງໃດຫັ້ນນະ ວິວທິວທັດເນາະ ເພາະວ່າເຫັນຫຼາຍປີແລ້ວ ເກີດມາກໍເຫັນເລີຍ ແຕ່ວ່າເຮົາກໍບໍ່ໄດ້ມາເບິ່ງຈັກເທື່ອເນາະ. ເກັບພາບແດ່ ຂໍເກັບພາບແດ່ ຂໍເກັບພາບ. ມາ ຄູບາ. ເອົາ ສະຂຶ້ນໄປກ່ອນກໍໄດ້ ໄປ. ຕາກ້ອງເຮົາກະ ຕາກ້ອງເຮົາ ຕາກ້ອງຈຳເປັນເນາະ ໂຍມພໍ່ໂຍມແມ່ ພາບສັ່ນ ພາບເຊັນ ພາບສະເໜືອນສະໜັ່ນກະອົດເບິ່ງໄປເດີ. ຕອນນີ້ກຳລັງເດີນທາງຂຶ້ນໄປ. ເຄີຍມາຈັກເທື່ອລະ? ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດເນາະ. ອັນນີ້ກໍຄືກັນເນາະ. ຜູ້ໃດຢາກມາເບິ່ງມາຊົມກໍມາເດີ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ບ້ານຖ້ຳ ວ່າຈັ່ງຊັ້ນເນາະ. ຢູ່ອັນໃດ ຢູ່ໃສ ກຳແພງພູຄະນາ. ໂອ້ ກຳແພງພູຄະນາພຸ້ນ ຢູ່ພຸ້ນ ຫຼັກ 4 ກໍແມ່ນໄດ໋ລະ. ຍາວຮອດພຸ້ນເນາະ. ແມ່ນ. ເມື່ອລອຍນ້ຳມັນຂຶ້ນ ປີນພູປີນຜາ. ຊິພາມາເບິ່ງ ມາລຸ້ນນຳກັນເນາະ. ໄຫວ້ພະເລີຍເນາະ. ແມ່ນ ໄຫວ້ພະເລີຍ. ນຳພາໂດຍພໍ່ແມ່ຄູບາອາຈານ ພະອາຈານສົມລັກ ບຸນມີ ວັດເກົ້າລ້ຽວ ຮອງເຈົ້າອະທິການວັດເນາະ. ໂອ້ຍ ຕາຍ ຍາວແທ້ໆ. ບໍ່ແມ່ນແນວອາໂລດ. ໄປທາງໃດບາດນີ້? ເອົາ ເຮົາມາຂອພະຂອບຫຍັງກ່ອນເນາະ. ອັນນັ້ນທາງເຂົ້າເບິ່ງຊ້າງຕິເບາະ? ເບິ່ງໃດ ໄປຫຼົງທາງໃດ? ບາດປະຈຳ ເປັນຈັ່ງໃດ? ເຮົາຮູ້ສຶກຈັ່ງໃດ? ມາແລ້ວ ເມື່ອຍເນາະ ຮູ້ສຶກເມື່ອຍ ຫາແຕ່ລອຍນ້ຳມາ ເມື່ອຍແຂ້ງເມື່ອຍຂາ ມາປີນພູອີກ ກໍເມື່ອຍຢູ່. ກ້ອງກໍຖືວ່າແຈ້ງຢູ່ບໍ່ ກ້ອງເຮົາ? ແຈ້ງຢູ່. ອັນນີ້ເຮົາມາ ອັນນີ້ແມ່ນຫຍັງນີ້? ອ່ານໃຫ້ເພິ່ນຟັງແດ່. ອອກບາດປະຈຳວັນເກີດແຕ່ລະບາດ ຈົນຮອດ 7 ວັນ. ຜູ້ໃດທີ່ເກີດວັນໃດກະປ່ອນເງິນ ຫຼືວ່າປັດໄຈ ຫຼືວ່າຫຼຽນໃສ່ແຕ່ລະບາດ ຕາມປະຈຳວັນເກີດເລີຍ. ແມ່ນ ຢ່າງເຊັ່ນເພິ່ນກະປ່ອນເດ້ 500 ກີບເນາະ. ຈິດໃຈອັນທີ່ຫັນໃຈແຮງບໍ່ແມ່ນຫຍັງໃດ ເມື່ອຍ ເມື່ອຍ. ວິວທາງພຸ້ນກະຄັກໄດ໋ ໂຍມພໍ່ໂຍມແມ່ ຖືວ່າ ໂອ້ໂຫ ບັນຍາກາດເນາະ ເສຍດາຍແສງກະທົບກັບກ້ອງ ມັນກະເລີຍເຮັດໃຫ້ເຫັນບໍ່ຊັດເນາະ. ໄປ ເຮົາກະຊິຂຶ້ນມາເບິ່ງທາງເທິງເລີຍ. ໄປ. ອັນນີ້ກະຊິເປັນຫຍັງເນາະ ອັນນີ້ເນາະ. ຮູບປັ້ນເນາະ ມີພະສີວະລີເບາະ ຫອຍສັງ ສັງສິນໄຊ. ໂອ້ ມີຂອງອີກ ໂຍມພໍ່ໂຍມແມ່. ຕາກ້ອງເຮົາກະຖືວ່າເພິ່ນກະມືນິ່ງສົມຄວນເນາະ. ໂອ້ ສຸນັກກະຂຶ້ນມາອີກ. ໂອ້ ຄືເວົ້າເປັນຕາຢ້ານແທ້. ງູປອມ. ອັນນີ້ແມ່ນນາງທໍລະນີ. ເພິ່ນຊິຂຶ້ນນີ້. ເອີ ອັນນີ້ລະແມ່ນພະລືສີ. ໂອ້ຍ ງູກໍມີ. ໂອ້ຍ ຕື່ນເດ້ ມີງູນຳເນາະ. ນີ້ ພະລືສີເພິ່ນບອກສີຂຶ້ນໄປນີ້ ກໍຄືເພິ່ນບອກມາເອົາບຸນຫັ້ນເດ້. ພະອາຈານສົມລັກເພິ່ນກໍໄຫວ້ພະ. ເອົາ ໄຫວ້ພະກ່ອນ ເອົາບຸນເອົາກຸສົນເດີ. ເອົາ ນິມົນ ຂະໜ້ອຍ ນິມົນ. ຂຶ້ນມາເດີ. ເອົາ ໃສ່ໄມ້ເດີ ຂະໜ້ອຍເດີ. ຂໍອະນຸຍາດໃສ່ໄມ້ເດີ. ເອົາ ໂອ້ຍ ໂອ້ຍ ຂຶ້ນມາໄດ້. ໂອ້ ໄດ້ບຸນໄດ້ກຸສົນ ໄດ້ທັງມ່ວນທັງບຸນມື້ນີ້ເນາະ. ເບິດແລ້ວບໍ່? ເອົາຕິ. ໂອ້ ເຂົ້າມາ ເຂົ້າມາ. ສາທຸ ສາທຸ ສັກເກ ກາເມ ກະໂລເກ ກິລິກາ ລັດຕະເຕ ຈັນດາເລເກ ເມມັນຕິເປ ລະເຕ ຈັກກະເມ ຕະລຸ ວັນນະກະຫາເນ ເກຫັງ ວັດຖຸເມ ເຂເຕ ພູມາ ຈັນຍັນຕຸ ເທວະ ສັດຕະ ຕະລະ ວິສາເມ ຍັກຂະ ກັດທະມະນະກະ ຕິດຕັນຕາ ຕັນຕິເກ ຍັງມະນີ ລະວະ ສະນັນ ສາທະໂວ ເມ ສຸນັນຕຸ. ທຳມະສະວະນະກາໂລ ອະຍັງ ພະທັນຕາ ທຳມະສະວະນະກາໂລ ອະຍັງ ພະທັນຕາ ທຳມະສະວະນະກາໂລ ອະຍັງ ພະທັນຕາ ເທວະຕາ ລັດຕະນັງ ກະໂລມາ. ອິມິນາ ສັກກາເລນະ ຕັງ ພຸດທັງ ອະພິປູຊະຍາມະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ. ສະວາກຂາ ໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ. ສຸປະຕິ ປັນໂນ ພະຄະວະໂຕ ສາວະກະສັງໂຄ Saṅghaṃ namāmi. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Ukāsa vandāmi bhante cetiyaṃ sabbaṃ sabbaṭṭhāne supatiṭṭhitaṃ sārīrikadhātu mahābodhiṃ buddharūpaṃ sakalaṃ sadā vacasā manasā ceva vandāmete tathāgate sayane āsane ṭhāne gamane cāpi sabbadā. Ukāsa vandāmi bhante sabbaṃ aparādhaṃ khamatha me bhante, mayā kataṃ puññaṃ sāminā anumoditabbaṃ, sāminā kataṃ puññaṃ mayhaṃ dātabbaṃ. Sādhu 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 anumodāmi. ໃຊ່ສະບົດຊ້າງ ນິມົນພໍ່ແມ່ຄູບາອາຈານໃຫ້ພອນ ຂອບຄຸນຍາດໂຍມຈັກເລັກຈັກນ້ອຍ ໃຫ້ ເປັນນະ ຄູບາສົມລັກໃຫ້ພອນ ເປັນນະ ເອົາ ບໍ່ຄືບໍ່ເປັນ ກະຖືວ່າການໄຫວ້ພະເຮົາກະຖືວ່າສຳເລັດເສັດສິ້ນບໍລິບູນຖ້ວນທີ່ເນາະ. ກະລູກເນນພ້ອມດ້ວຍຕາງໜ້າຄະນະພໍ່ແມ່ຄູບາອາຈານທີ່ມາໃນມື້ນີ້ ກະຂໍອວຍໄຊໃຫ້ພອນແກ່ອອກຕົນຍາດໂຍມ FC ທັງຝັ່ງໄທ ແລ້ວກະຝັ່ງລາວ ແລ້ວກະຕ່າງປະເທດເນາະ ທີ່ເຂົ້າເບິ່ງເຂົ້າຊົມ ກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຮັ່ງມີເປັນດີ ສຸກກາຍສຸກໃຈ ເຫດຢ່າຜ່ານ ໄພມານໃຫ້ພາບແພ້ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງຢ່າສູ່ມີດອກມາຕ້ອງ ຂໍໃຫ້ມີແຕ່ເງິນທອງລົ້ນ ເຕັມຖົງດອກລົ້ນໄຖ່ ຄວາມເຈັບໄຂ້ຂໍໃຫ້ຫຼີກເວັ້ນ ເວນຮ້າຍຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນ ຮັ່ງມີເປັນດີ ຫ້າວຫັນໝັ້ນຍືນ ລ່ຳລວຍກັນທຸກທ່ານທຸກຄົນເທີນ ສາທຸ. ໄປ ເຮົາໄປເບິ່ງ ຍັງຊິມີສະຖານທີ່ບ່ອນອື່ນອີກ ໄປ ໄປ ເບິ່ງ ຕາມ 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 ໂອ້ຍ ສຽວແທ້ເດ. ປະຫວັດຄວາມເປັນມາ ດຽວລູກເນນຊິເລົ່າໃຫ້ຟັງຄ່າວໆເນາະ. ຊິໄປຖາມແມ່ອອກຢູ່ລຸ່ມໃຫ້ຟັງກໍໄດ້ເນາະ ວ່າຄວາມເປັນມາເປັນຈັ່ງໃດ ຈຶ່ງໃຊ້ຊື່ວ່າຖ້ຳຜາຊ້າງເນາະ. ໄປທາງພຸ້ນ ພຸ້ນ ມັນຕັນແລ້ວເດີ ອັນນີ້ເດີ. ມີທັງເຈຍທັງຄ້າງຄາວຫັ້ນເດ ມີເຈຍກໍມີ ຄ້າງຄາວກໍມີ ເຈຍກັບຄ້າງຄາວບວກເຂົ້າກັນກໍຊິເປັນທັງເຈຍທັງຄ້າງຄາວ. ອັນເດີ ບ່ອນເຫຼັກໄຫຼຫັ້ນເດີ ອັນເດີ ບ່ອນເຫຼັກໄຫຼກໍມີ ພະອາຈານແຈັກເວົ້າ ບ່ອນເຫຼັກໄຫຼເນາະ. ໄປ ຄວາມໝາຍຄືອັນ ຄວາມໝາຍຄືເຂົາເອົາເຫຼັກມາຫັ້ນນະ ຊິກຽມສ້າງພະ ແລ້ວມັນໄຫຼລົງ ຄວາມໝາຍຫັ້ນນະ ເພິ່ນເລີຍວ່າເຫຼັກໄຫຼເນາະ. ມັນໄຫຼລົງ ໄຫຼລົງລຸ່ມພຸ້ນ ເພິ່ນເລີຍວ່າເຫຼັກໄຫຼ ມັນມີເຫຼັກໄດ໋ນີ້ ຄັນບໍ່ມີເຫຼັກບໍ່ຢູ່ໄດ໋ນີ້ ເຂົາເຮັດນີ້ ເພິ່ນເພາະວ່າເຫຼັກໄຫຼ. ອັນນີ້ລະແມ່ນສັງສິນໄຊ. ແມ່ນ. ພວກຮູ້ຈັກປະຫວັດຄວາມເປັນມາຂອງສັງສິນໄຊບໍ່ ສາມະເນນແຈັກກີ້ ສາຍພາສາລາວວັນນະຄະດີເຮົາ? ອັນນັ້ນນີ້ບໍ່ຈະແຈັກນະ. ອັນນັ້ນກະສັກສິນໄຊພາກ 2. ບໍ່ຮູ້ເດີ. ພະພິຄະເນດ. ອັນນີ້ ບໍ່ແມ່ນວ່າເຮົາຂຶ້ນໄປທາງຫຼັງພຸ້ນລະ. ນີ້ມີທາງຂຶ້ນບໍ່ໄດ້ເນາະ. ມີຊ້າງຫັ້ນໃດ. ໄປທາງ ພີ້ ຊ້າງ ບ່ອນຊ້າງເກີດຢູ່ພີ້. ແມ່ນລະຈັ່ງວ່າ ເຮັດບາບແລ້ວມີບຸນ ຮອດຈອດເຖິງ. ຕອນນີ້ເຮົາກຳລັງຊິໄປຫຍັງນີ້ ສາມະເນນແຈັກ? ໄປເບິ່ງ ຊ້າງ. ແມ່ນ ຊ້າງ ບໍ່ແມ່ນຊ້າງເປັນໂຕໃຫຍ່ໆເດ້ ຊ້າງຫີນເກີດເປັນຊ້າງເນາະ. ໂຍມພໍ່ໂຍມແມ່ເຮົາ ເພິ່ນເລີຍວ່າຖ້ຳຜາຊ້າງ. ຜູ້ໃດມານຳກໍໃຫ້ຖືກເລກເດີ ຖືກເລກຫົກໂຕເດີ. ມື້ນີ້ເດ້ເນາະ ມື້ວັນຈັນ. ມື້ນີ້ແລ້ວວັນຈັນ. ອ້າວ ວັນແມ່ຫວາ ຊົດເຊີຍ. ໂອ້ ອ້າວ ບໍ່ເປັນຫຍັງ. ໂອ້ ຖືວ່າ ອະລັງການ ອະລັງການ ວິຈິດບັນຈົງ. ແມ່ນ ງາມ ສວຍສົດງົດງາມ. ງາມປານແຕ້ມ ແຕ່ແທ້ຈິງບໍ່ແມ່ນແຕ້ມຕົວຈິງເນາະ. ເຂົ້າໄປເລີຍ. ອ້າວ ບໍ່ແມ່ນບໍ? ມັນຂຶ້ນອັນນັ້ນບໍ່ໄດ້ຕິ? ແມ່ນຫັ້ນແຫຼະ ບ່ອນຊ້າງຢູ່ນີ້ລະ. ໝາກກໍມີ. ກັບໄປຂຶ້ນທາງນັ້ນ. ແມ່ນຊະບໍ? ອ້າວ ບໍ່ມີຊ້າງລະບໍ? ໂອ້ ເຮົາເຂົ້າໃຈຜິດໄດ໋ນີ້. ເຂົ້າມາກ່ອນກໍໄດ້ ຕາກ້ອງເຮົາຊິພາໂຍມພໍ່ໂຍມແມ່ມາເບິ່ງວັດຖຸບູຮານ ເຄື່ອງເກົ່າຂອງແກ່ເນາະ ຕາກ້ອງເຮົາ. ນີ້ ເຄື່ອງເກົ່າຂອງແກ່ນີ້ ມີທັງໝໍ້ເກົ່າ ມີທັງພະເກົ່າພະໄມ້ເນາະ ທີ່ຢູ່ໃນຖ້ຳນີ້. ບໍ່ແມ່ນເພິ່ນເອົາມາໃຊ້ໄດ໋ ເພາະວ່າເຫັນຄົ້ນພົບເນາະ ໄຫເກົ່າ ເຄື່ອງເກົ່າຂອງແກ່. ອັນນີ້ແຫຼະເປັນອັນສ່ຽງເລີຍນີ້. ໂອ້ ຫີນ ສາມະເນນແຈັກມາຍົກເບິ່ງດູນີ້ ຊິຂຶ້ນຢູ່ບໍ່? ຫີນສ່ຽງ ຫີນສ່ຽງ. ຊິໄດ້ສິກບໍ່ນໍ ຜູ້ຂ້າເພິ່ນວ່າໄດ໋. ເອົາ ຍົກເບິ່ງດູ. ອະທິຖານ ໜຶ່ງ ສອງ ຂຶ້ນບໍ່ດີ. ໂອ້ ຂຶ້ນເສີຍ. ເອົາ ເທື່ອທີສອງບັດນີ້. ໂອ້ ຍັງໄດ້ຢູ່ໄດ໋ເນາະ. ນັ້ນເດຊະ. ໄປບາດນີ້ເນາະ. ສ່ຽງແລ້ວເນາະ ສ່ຽງ. ໄປເຮົາ. ໂອ້ຍ ຕາກ້ອງເຮົາໄດ້ການເວີຍ. ຕາກ້ອງຈຳເປັນ. ຊ້າງທາງໃດ? ຜູ້ໃດເບິ່ງຄລິບນີ້ກໍຝາກກົດໄລກົດແຊເດີ ກົດຕິດຕາມ ໃຫ້ຄຳຄິດເຫັນ. ອັນນີ້ເນາະ ຊ້າງ ຖ້ຳຜາຊ້າງເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໂຍມພໍ່ໂຍມແມ່ເຮົາທ່ານທັງຫຼາຍ ນີ້ເດ້ ເພິ່ນວ່າຊ້າງ ເພິ່ນເນາະ ຈັກເພິ່ນເບິ່ງແນວໃດເນາະ. ບໍ່ແມ່ນບອກເລກເດີ ນີ້ຊ້າງນີ້ ເບິ່ງເປັນກໍເປັນ ເບິ່ງບໍ່ເປັນກໍວ່າ ເຮົາກໍວ່າ ຊ້າງມີເຂົາເນາະ. ໄປ ເຮົາໄປເບິ່ງຊ້າງອີ່ຫຼີ. ອ້າຍ ບາດນີ້ ໂອ້ ມີມຸກໄປເລີຍ ອ້າຍຈົວເຮົາກໍໄດ້ເນາະ. ເຮົາຊິພາກັບຄືນ ຕາກ້ອງເຮົາເບິ່ງທາງແດ່ເດີ. ຈຸເພິ່ນເອົາໂທລະສັບມາບໍ່? ຖ້ຳຜາຊ້າງ ຖ່າຍແດ່. ເມືອງທ່າແຂກ ແຂວງຄຳມ່ວນເນາະ. ໂອ້ ວິວທາງເທິງນະ ງາມອີ່ຫຼີ. ເຫັນຢູ່ ໂຍມພໍ່ໂຍມແມ່ ເປັນຈີບ ຖ່າຍເອົາເລີຍ ເປັນຈີບ ຈີບເປັນລະບົບລະບຽບ ປານຜ້າພັບໄວ້. ຫີນຍ້ອຍ ເພິ່ນຮ້ອງວ່ານົມຜາເນາະ ແມ່ນບໍ່ວະ? ແມ່ນລະ ນົມຜາ ນົມຫີນ ໜໍ່ຫີນ. ຖືວ່າວິວງາມ ກໍຈຶ່ງເຮັດຄລິບນີ້ໃຫ້ໂຍມພໍ່ໂຍມແມ່ ບໍ່ວ່າຊິເປັນທັງຝັ່ງລາວ ຝັ່ງໄທ ພາຍໃນ ແລ້ວກໍຕ່າງປະເທດ ທີ່ບໍ່ເຄີຍເຫັນ ບໍ່ເຄີຍເບິ່ງ ໃຫ້ເບິ່ງນຳຄລິບນີ້ກໍໄດ້ເດີ. ເບິ່ງແລ້ວບາງທີອາດຊິຕິດໃຈ ແລ້ວກໍຢາກມາເບິ່ງດ້ວຍຕົນເອງ ກໍອາດຈະເປັນໄດ້ເນາະ. ຖ້າບຸນຮອດຈອດເຖິງແລ້ວ ກໍອາດຈະມາໄດ້ ມາສຳຜັດຕົວຈິງວ່າມັນເປັນຈັ່ງໃດຫັ້ນນະ. ຍັງງົງຢູ່ຈັງຫວະ ຫຼືວ່າມີລັອກໜຶ່ງອີກບໍ່? ມີບ່ອນໜຶ່ງນະ ເຮົາກໍບໍ່ຈື່. ຂຶ້ນເທິງຫວາ? ຮະ? ຢູ່ພຸ້ນເນາະ ພະເພິ່ນເຫຼື້ອມຕາເຮົາໄວ້ໜຶ່ງ ປະການໜຶ່ງ ປະການສອງ ແລ້ວແມ່ນເຮົາບໍ່ຮູ້ ຈັກຊິໂຕໃດມັນຊິຖືກເນາະ. ຕາມຫຼັກວິທະຍາສາດກໍຄືເຮົາບໍ່ຮູ້ຫັ້ນແຫຼະ. ເຮົາບໍ່ຮູ້ ຕາມຫຼັກວິທະຍາສາດ ຕາມຫຼັກໄສຍະສາດ ຫຼືວ່າສາດທີ່ຫຼັບໄຫຼ ງົມງວາຍກະເພິ່ນບັງເຮົາໄວ້. ໂອ້ ຢູ່ໃນນີ້ຫວາ? ແມ່ນໆ. ສາ ສາທຸ ຂໍອະນຸຍາດເດີຂ້ານ້ອຍເດີ ຂ້າມໜ້າກາຍຕາ ພະໃຫຍ່ເນາະ. ໂຍມພໍ່ໂຍມແມ່ເຮົາ ທ່ານທັງຫຼາຍ ກະໄດ້ມາຮອດ ຈອດເຖິງແລ້ວ ໂຕຊ້າງແລ້ວເນາະ. ຫີນເປັນຊ້າງເນາະ ລຽບມົ້ງໆເລີຍ. ເອົາ ເຍີ້ງກ່ອນ ຫາເຍີ້ງໃຫ້ແດ່ ສາມະເນນຊາວີ. ແນວນີ້ເນາະ ກໍດຽວວ່າຊິໃຫຍ່ ຫັ້ນເດ ໂຍມພໍ່ໂຍມແມ່ ໂຍມພໍ່ໂຍມແມ່ເບິ່ງຈັ່ງໃດ ຕາກ້ອງເຮົາເຂົ້າມາແລ້ວນະ. ນີ້ຄືຊ້າງຢູ່ບໍ່? ຫາກລູກເນນເບິ່ງກະຖືວ່າຄືໄດ໋ ຄືຢູ່ ສະເພາະຫົວເນາະ ກັບຫູ. ອັນນີ້ລະເພິ່ນຈຶ່ງຮ້ອງວ່າຖ້ຳຜາຊ້າງ ມັນມີຊ້າງ ແຕ່ຕົວຈິງມັນກະ ແຕ່ຄາວແຕ່ກີ້ກໍບໍ່ຮູ້ວ່າມີຊ້າງມາອີ່ຫຼີບໍ່ ແຕ່ວ່າທີ່ເຫັນໆ ແລ້ວມັນມີຊ້າງແບບນີ້ເນາະ ເພິ່ນເລີຍຮ້ອງວ່າຖ້ຳຜາຊ້າງ. ເອົາ ຜູ້ໃດເຫັນຄລິບນີ້ກະໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄິດເງິນໃຫ້ໄດ້ເງິນ ຄິດຄຳໃຫ້ໄດ້ຄຳ ໃຫ້ມີແຕ່ຮັ່ງກັບມີ ດີກັບໄດ້ ໝັ້ນກັບຍືນ ລ່ຳກັບລວຍເດີ. ສາທຸ. ໃຜເຫັນຄລິບນີ້ກະເອົາຫຍັງໃສ່ ເອົາເງິນໃສ່ອີກຫັ້ນເດ ແຈກອັງ ເປົາ ສາມະເນນຕະກີ້ເພິ່ນເອົາເງິນໃສ່ນີ້ ໂຍມພໍ່ໂຍມແມ່. ທາງທ້າຍນີ້ນະ 31 31 31 731 ເດີ. ຄົນລາວກະໃຫ້ຖືກເລກເດີ ອັນຄົນໄທກະຖືກລອດຕະລີບໍ ແມ່ນບໍ? ໄປ. ເອົາ ຄັນຕ່າງປະເທດກໍໜ້າຈະເປັນແຈັກພອດເນາະ. ໄປ ໂຍມພໍ່ໂຍມແມ່ເຮົາທ່ານທັງຫຼາຍ. ໂອ້ ເຫຼື້ອມມົ້ງໆເລີຍຈ້ະວະ. ງູຫຍັງນີ້? ງູເດ້ນີ້ ງູເດ້ນີ້. ໂອ້ ຊິວ່າເປັນຕາຢ້ານນະ. ໄປເນາະ ໂຍມພໍ່ໂຍມແມ່ເຮົາ. ແມ່ ແມ່ ເປັນຜູ້ຄືບໍ່ ເຈ້ຍອີ່ຫຼີເດີຫະ. ນີ້ ຊ້າງ ງວງຊ້າງ ຄ້າຍພະພຸດທະຮູບອັນຢູ່ໃນສິມເຮົາ. ຊົງພ້ອມ ຖ່າຍ ຖ່າຍ ຖ່າຍແດ່. ຖືວ່າໃຜໄດ້ເຫັນຄລິບນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ເພິ່ນຈຶ່ງວ່າ ໄດ້ຍິນກໍເປັນບຸນຫູ ໄດ້ເຫັນໄດ້ດູກໍເປັນບຸນຕາ ໄດ້ເຈລະຈາປາກເວົ້າກໍເປັນບຸນປາກເນາະ ໄດ້ອຸປະຖຳປະຖາກກໍເປັນບຸນເປັນກຸສົນ. ຖ້າໄດ້ພົບພໍ້ກັນແລ້ວເປັນຫຍັງ ສາມະເນນແຈັກກີ້? ເປັນກຳບໍ ຫຼືວ່າບຸບເພສັນນິວາດ? ເປັນບຸບເພ ບຸບເພເນາະ ບຸບເພເຄີຍສ້າງກໍ່ຮ່ວມກັນມາແຕ່ປາງກ່ອນກີ້ ເພິ່ນວ່າເດ້. ໄປ ເຮົາກະຊິພາລົງໄດ້ບັດນີ້ໄດ໋. ມີຂຶ້ນຕ້ອງມີລົງ ເພິ່ນວ່າ ຄືຂັ້ນໄດນີ້ແຫຼະ. ຍາມຂຶ້ນກະຢ່າຫຼົງ ເປັນ ຍາມລົງກະຢ່າທໍ້ເນາະ. ພະພິຄະເນດ ຂຶ້ນໄດ້ກະຕ້ອງລົງໄດ້. ທ້າວສັງສິນໄຊ ອັນນີ້ ອັນທີ່ແລ້ວ ຫອຍສັງ ຈັກນາງຫຍັງບໍ່ຮູ້ຊື່ເພິ່ນ. ໃຊ່ ອັນໃດ? ນາງ ນາງບໍ່ ອັນນີ້ຮະ? ແມ່ນ ເປັນນາງ. ໂອ້ ແຕ່ວ່າບໍ່ໄດ້ອ່ານເລື່ອງສັງສິນໄຊ ກໍເລີຍບໍ່ໄດ້ຮູ້. ອັນນີ້ກໍຊິເປັນທາງລົງເນາະ ໂຍມພໍ່ໂຍມແມ່ເຮົາ. ບັນຍາກາດ ບັນຍາກາດ ຈັບເນາະ. ແມ່ນ ເປັນຈັບ ໂຍມພໍ່ໂຍມແມ່ ຣີວິວໄປເລີຍ. ນີ້ເບິ່ງ ອັນນີ້ກໍຊິເປັນຖັງຂະຫຍະ. ພາສາລາວ ພາສາໄທເດ? ຖັງຂະຫຍະ. ພາສາອັງກິດ ອັງກິດ. ພາສາອັງກິດບໍ? Yes. ພັດ. ໂຢ ຂໍ ຄັນຜິດພາດກໍຕ້ອງຂໍໂທດຂໍອະໄພແທນເດີ. ອັນນີ້ກໍຊິເປັນພະຍານາກ ທາງຂຶ້ນເນາະ. ແມ່ນ ຄັນພາສາໄທເດ? ພາສາ ອັນນີ້ກໍຊິເປັນກົກໄມ້ທີ່ມັນເກີດຕາມທຳມະຊາດເນາະ. ແມ່ນ ອັນນີ້ກໍຊິເປັນຫີນຈາລຶກໄວ້ເນາະ ເຮັດສ້າງໃນປີໃດປີໃດກໍຊິສ້າງ. ແມ່ນບໍ່? I love ອັນນີ້ຮະ. ແມ່ນແຫຼະ I love. ອັນນີ້ກໍຊິເປັນດີໂດເນາະ ຫຼືບໍ່ ອັນນີ້ດີໂດຫຍັງບໍ່ຮູ້ເນາະ ໜ້າຊິເປັນເຂົາເອົາມາໄວ້ ຫຼືວ່າເຂົາກິນເຫຼືອກໍບໍ່ຮູ້ເນາະ. ແມ່ນ ດີໂດ ອັນມີສອງສຽງນີ້ ດີ ດີ ດີໂດ. RDEE ດີໆ ດີໆ ໂດ ອັນນີ້ຊະ. ທີ່ຈິງເຮົາກໍບໍ່ຄວນຕັດເນາະ ກົກໄມ້ນີ້ ແມ່ນ ເຖິງແມ້ມັນຊິຕັນທາງກໍຢ່າ. ແມ່ນ. ເຮົາກໍຄວນຮັກສາໄວ້ ເພາະມັນເກີດການ ພາກັນຄັກໄດ໋ ມັນຊິຕັນທາງກໍຢ່າໄດ໋ ເພິ່ນເວົ້າໄດ໋. ສາມະເນນຊາວີ ຢ່າ ເພາະຫຍັງຄືບໍ່ຄວນຕັດ? ມັນຊິຕັນທາງ ຮັກສາໄວ້. ນີ້ ອັນນີ້ກໍງາມໄດ໋ ຫາເບິ່ງຍາກໄດ໋. ແມ່ນ ພໍ່ແມ່ ອັນນີ້ກໍເບິ່ງຍາກຄືກັນ ແຕ່ວ່າເຂົາກໍຕັດໄປແລ້ວນີ້. ເອີ ເດ້ ຊ້າງ ໂຍພໍ່ໂຍແມ່. ໄດ້ຊ້າງ ເດ້ ຊ້າງອີ່ຫຼີເດ້ບາດນີ້ໄດ໋. ເອີ ຢູ່ ຕົ້ນໄມ້ໃຫຍ່ ຊ້າງເປັນໆເລີຍນະ. ຖ່າຍຮູບລວມ ຖ່າຍຮູບລວມ. ນີ້ ອັນນີ້ກໍຊິເປັນປ້າຍບອກເນາະວ່າ ກ່ອນຂຶ້ນຕ້ອງໄດ້ເກັບເງິນນີ້ 10,000 10,000 ກີບນີ້. ໂຢ ອະນຸໂມທະນາສາທຸ. ຄວາມຮູ້ເປັນສິ່ງທີ່ຫາໄດ້ຍາກເນາະ ແລະ ຄົນມີຄວາມຮູ້ກໍເປັນສິ່ງທີ່ຫາໄດ້ຍາກຄືກັນ. ນີ້ກໍຊິແມ່ນດອກໄມ້ທີ່ເຂົາເຈົ້າເອົານຳມາປະດັບປະດາເນາະ. ແມ່ນ ຖືກຕ້ອງ. ອັນນີ້ກໍຊິເປັນປ້າຍທີ່ເຂົາເຈົ້າມາຖ່າຍຮູບຖ່າຍຫຍັງ. ອ່ານວ່າຈັ່ງໃດ? ອ່ານວ່າ Very good. ເອົາ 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 ລະວັງ ມາຮອດແລ້ວນີ້ ຖ້ຳຊ້າງບ້ານຖ້ຳນີ້. ໂຢ ເຂົາເຈົ້າກໍຊິບອກໄວ້ ຖ້ຳຊ້າງບ້ານຖ້ຳເນາະ ໂຍມພໍ່ໂຍມແມ່. ແລ້ວກໍລົງມານີ້ກໍຊິເປັນຜາງຽດອີກຈຸດໜຶ່ງເນາະ. ຕົວນີ້ມີພິເສດແນ່. ເຮົາລົງມາຮອດແລ້ວ ເຮົາຮູ້ສຶກຈັ່ງໃດເນາະ? ຮູ້ສຶກວ່າ ໂລ່ງບໍ່? ໂລ່ງຈິດໂລ່ງໃຈບໍ່? ຮູ້ສຶກຈັ່ງໃດດີເນາະ? ຮູ້ສຶກດີໃຈບໍ່ ຫຼືຮູ້ສຶກເສົ້າ? ທີ່ມາແລ້ວກະຄົນບໍ່ຫຼາຍປານໃດນະ. ທີ່ຈິງເຮົາຢາກມາແບບເຫັນຄົນຫຼາຍໆ ແບບມ່ວນຊື່ນນຳກັນຫັ້ນນະ. ອັນນີ້ກະພິຈາລະນາເບິ່ງກ່ອນຈັກໜ້ອຍ ຂ້ານ້ອຍດຽວມາບອກ. ດຽວມາບອກເນາະ ເພິ່ນຍັງຄິດຢູ່. ຈັ່ງໃດກະຊິໃຫ້ເພິ່ນບອກເວລາທ້າຍຄລິບເນາະ. ຊ້າງ ທັງລຸ່ມ ທັງເທິງກະຊ້າງ ທັງລຸ່ມກະຊ້າງ ສົມຊື່ຖ້ຳຊ້າງອີ່ຫຼີໄດ໋ ໂຍມພໍ່ໂຍມແມ່ເອີຍ. ເຂົາເຈົ້າລ່ຳລືກັນວ່າ ສົມຊື່ຖ້ຳຊ້າງອີ່ຫຼີ ເພາະວ່າມີຊ້າງຫຼາຍຫັ້ນນະ. ຫຼາຍ. ແມ່ນ ມີຊ້າງຫຼາຍອີ່ຫຼີ. ນີ້ ອັນນີ້ກໍຊິແມ່ນຊ້າງ ໂອ້ ບໍ່ແມ່ນເນາະ ໝາອັນນີ້. ອັນນີ້ເດ້ ດອກຫຍັງ? ດອກຊ້າງບໍ່ອັນນີ້? ບໍ່ແມ່ນ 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 ເວົ້າໄປຊື່ເນາະ. ດອກຊ້າງ ອັນນີ້ກໍຊິແມ່ນງວງຊ້າງເນາະ. ອັນນີ້ກໍຊິແມ່ນງາຊ້າງ ເພື່ອໃຜບໍ່ຮູ້ນະ ກໍເລີຍບອກໄວ້. ຊຶ່ງດຽວນີ້ແຫຼະ ສຸພາມັນແດດບໍ່ເຊົາຫັ້ນລະ. ໄປຖາມປະຫວັດເພິ່ນກ່ອນວ່າ ຄວາມເປັນມາຂອງຖ້ຳຜາຊ້າງເປັນແນວໃດຫັ້ນນະ. ແມ່ນ ຂຶ້ນໄປເບິ່ງແລ້ວ ປະຫວັດຄວາມເປັນມາ ຂໍອະນຸຍາດເດີ ໃຫ້ຄົນທັງຫຼາຍຮັບຮູ້ນຳກັນ. ເຮັດ ຢ່າເຮັດນະ ມາ ເລົ່າປະຫວັດເລີຍ. ຊ້າງປົ່ງອອກມາໃນຫີນຕັ້ງແຕ່ດຶກດຳບັນ ບໍ່ຂະນ້ອຍມາກະເຫັນສ່ຳນັ້ນ. ໂອ້ ເພິ່ນປົ່ງອອກ ແລະ ງາເບື້ອງໜຶ່ງແລ້ວເພິ່ນຫັກເອົາແລ້ວ ຫາກຈັກໃຜລະຫັກ ບໍ່ຮູ້ຈັກ. ໂອ້ ແລ້ວຜູ້ເພິ່ນຫັກນັ້ນກະເສຍແລ້ວລະ. ໂດຍ. ຕັ້ງແຕ່ກີ້ແຕ່ກ່ອນພຸ້ນ ບໍ່ຮູ້ປູ່ຍ່າຕາຍາຍກໍສ່ຳນີ້ ຖ້ຳເພິ່ນບໍ່ໃຫ້ຕົບແຕ່ງ. ໂດຍ. ໃຫ້ພໍແຕ່ສ່ຳນີ້. ໂດຍ. ຕົບແຕ່ງບໍ່ໄດ້ ສ່ຳນີ້ແຫຼະ. ຄົນກໍຖືວ່າມາເບິ່ງມາຊົມຫຼາຍຢູ່ ມາຫຼາຍຢູ່ ແຕ່ລະມື້ນີ້ເນາະ ກໍພໍມີເນາະ. ໂດຍ ພໍມີເທື່ອ 10 20 ຄົນກໍມີ. ໂອ້. 30 ກໍມີ ບາງມື້ ເປັນບາງມື້. ໂດຍ. ແລ້ວກະນັກທ່ອງທ່ຽວຕ່າງຊາດນີ້ກໍຫຼາຍ. ຫຼາຍ. ຝຣັ່ງ. ຝຣັ່ງຫຼາຍ. ໂອ້. ກວ່າຄົນລາວ. ຄົນລາວແຫຼະບໍ່ປານໃດ. ໂອ້. ຊ່ວງບຸນປີໃໝ່ບໍ່ແຫຼະຫຼາຍຄົນລາວ. ໂອ້. ຊັ້ນວ່າມາທ່ຽວທຳມະຊາດແລ້ວມີແຕ່ຝຣັ່ງ. ໂດຍ. ຫຼາຍ. ຖືວ່າຄືຊິຫຼາຍຮ້ອຍປີ ຫຼາຍພັນປີເນາະ. ກໍມາເຫັນສ່ຳນີ້ແຫຼະ. ໂອ້ ອັນນີ້ນີ້ເພິ່ນໃຫ້ມາແບບມາເຝົ້າມາຍາມ ມາປ່ຽນເວນກັນບໍ່? ປ່ຽນ. ໂອ້. ອາທິດໜຶ່ງຖືກເທື່ອໜຶ່ງ. ໂດຍ. ທຸກໆວັນຈັນແຫຼະໄດ້ມາປະຈຳຢູ່ນີ້. ໂດຍ. ເທື່ອ 10 ຄົນ ເພິ່ນແຕ່ງເວນແຕ່ງຍາມ. ໂດຍ. ຄືວ່າບ້ານນີ້ກໍໃຫຍ່ເນາະ ຈັກຫຼັງຄາເຮືອນບ້ານ? ແມ່ນ 200 ປາຍຫຼັງຄາບໍ່. ເຂົ້າໄປໃນອີກບໍ່? ໃນຈົນໄປຮອດພຸ້ນ ໄປແລ້ວບໍ່ຖ້ຳງົວ? ມີ ຍັງມີຢູ່ຫວາ? ມີ ຖ້ຳບ້ານຊຽງແຫວນ ຖ້ຳບ້ານຊຽງແຫວນ ຖ້ຳງົວ ແຮງເພິ່ນເປີດໃໝ່ ແລະງາມໃດ໋ ແລະເປັນແພພະກັງ ຍ່າງເຂົ້າໄປເປັນຫ້ອມຊ່ຳນີ້ລະ ອັນຍ່າງເຂົ້າໄກເປັນເນາະ ເອີ ຍ່າງເຂົ້າໄກປານນີ້ແຫຼະ ເພິ່ນເປີດໃຫ້ເບິ່ງ ເປັນຂົວອູ້ນະ ຊ່ຳນີ້ລະຢ້ານເພິ່ນປິດແຫຼະ ປິດແລ້ວ ໂອ້ ເປັນອາທິດໜ້າຊິມາ ໜ້າຈະມາໃໝ່ ໂດຍ ຂະນ້ອຍກໍວ່າຊິປິດແລ້ວເດ້ ໂອ້ ເອີ ນັ້ນແຫຼະຈຶ່ງວ່າ ແຕ່ເກົ່າຄືມີປີນຂຶ້ນໄດ້ບໍ່? ອັນທາງຊົມວິວນີ້ ດຽວນີ້ແຫຼະເພິ່ນບໍ່ໃຫ້ໄປ ບໍ່ທັນລະມີຂັ້ນໄດ ໂອ້ ເຮັດຂັ້ນໄດເຫຼັກນີ້ແຫຼະ ຍາມຝົນແລ້ວມັນພະລາດ ມັນມື່ນ ໂດຍ ແລ້ວເພິ່ນລະບໍ່ໃຫ້ໄປ ໃຫ້ເພິ່ນປິດມ້ຽນສາກ່ອນ ໂອ້ ຍັງບໍ່ທັນລະວ່າມີງົບປະມານ ໂດຍ ເພິ່ນບໍ່ທັນມີບ່ອນ ເພິ່ນບໍ່ທັນຊ່ວຍເຫຼືອ ໂດຍ ຂຶ້ນກັບພາກລັດຂັ້ນເທິງເພິ່ນເນາະ ໂດຍ ທີ່ມາຊ່ວຍເຫຼືອເນາະ ມີແຕ່ຈັ່ງຊັ້ນເນາະ ຂໍອະນຸຍາດເດີ ຈັ່ງໃດກໍຂໍຂອບໃຈເດີ ທີ່ວ່າໃຫ້ຄວາມຮູ້ເນາະ ໂດຍ ແມ່ນລະ ໂດຍ ຜູ້ໃດຢາກມາທ່ຽວມາຊົມ ບໍ່ວ່າຊິເປັນຍາດໂຍມທາງຝັ່ງໄທ ຕ່າງປະເທດເນາະ ແລ້ວກະປະເທດລາວເຮົາ ແຂວງອື່ນໆ ພາຍໃນປະເທດລາວເຮົາກະສາມາດມາທ່ຽວມາຊົມໄດ້ ຢູ່ທີ່ບ້ານຖ້ຳຜາຊ້າງ ເມືອງທ່າແຂກ ແຂວງຄຳມ່ວນເນາະ. ສຸດທ້າຍນີ້ລູກເນັ້ນກະຊິຂໍປິດຄລິບໄປເນາະ ຝາກເບິ່ງຝາກຊົມ ກົດໄລກົດແຊ ເພື່ອຫຼາຍໆຄົນທີ່ຍັງບໍ່ເຄີຍຮັບຮູ້ ຫຼືວ່າຍັງບໍ່ເຄີຍເຫັນເນາະ ກໍເບິ່ງນຳນີ້ ຖ້າວ່າຢາກເຫັນ ຢາກເບິ່ງ ຢາກຊົມເນາະ ກໍໃຫ້ມາສຳຜັດດ້ວຍຕົນເອງເນາະ. ສຸດທ້າຍນີ້ກໍຕ້ອງຂໍອຳນວຍອວຍໄຊໃຫ້ໂຍມພໍ່ໂຍມແມ່ທ່ານທັງຫຼາຍ ມີແຕ່ຄວາມສຸກຄວາມຈະເລີນເນາະ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເນາະ. ປີໃໝ່ໃກ້ຈະມາຮອດນີ້ ແນວດີໆກໍຂໍໃຫ້ໄຫຼເຂົ້າເນາະ. ຄຳວ່າເຈັບ ຄຳວ່າຈົນ ຄຳວ່າຕ່ຳກວ່າຄົນ ຄຳວ່າຈົນກວ່າໃຜ ຂໍໃຫ້ຢ່າໄດ້ມີແກ່ໂຍມພໍ່ໂຍມແມ່ ທັງລາວ ແລະກະໄທ ພາຍໃນແລ້ວກະຕ່າງປະເທດເນາະ. ຂໍໃຫ້ທ່ານທຸກຄົນຈະເລີນ ມັ່ງຄັ່ງ ສົມບູນ ກິນຢ່າບົກ ຈົກຢ່າລົງ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເຂີນເປັນວັງ ລ່ຳລວຍ ລ່ຳລວຍກັນທຸກຖ້ວນໜ້າເທີ້ນ. ສາທຸ.